ວ່າມີຂໍ້ມູນຈິງແທ້ເນາະ ຕູ້ຄຳກໍໄດ້ຂໍ້ມູນມາກໍມີ ຕັ້ງແຕ່ນັບເປັນກ້ອນແບັດອັນນີ້ແຫຼະ ພີ່ນ້ອງເອີຍ. ເອົາ ກິນເຂົ້າກິນນ້ຳແລ້ວ ຍັງຫັ້ນແຫຼະເນາະ. ຍັງບໍ່ຊັ້ນນີ້? ຂ້ອຍຊິມາກິນຕົ້ມໄກ່ນະເຈົ້ານີ້. ເຈົ້າກິນແລ້ວບໍ່ເຈົ້ານະ? ຂົ້ວໄຂ່ ທອດໄຂ່. ໂອ້ ຂົ້ວໄຂ່ ທອດໄຂ່ ພີ່ນ້ອງເອີຍເນາະ. ຊາວບ້ານ ອັນນີ້ນີ້ວົງເດືອນນີ້ແພງເນາະຕູ້ເນາະ. ແພງເດ້ຕົວນີ້. ຮອດບໍ່ 3000? ໂອ້ 7-8 ພັນພຸ້ນ. 7-8 ພັນ. ອໍ ອັນນີ້ຄືໂຕ 10 ໂລເດ້ນີ້. ໂອ້ ໂຕໜັກເດ້. ໂຕໜັກ ໂຕນັ້ນກໍປະມານ 3-4 ພັນນີ້ແຫຼະ. ນີ້ພີ່ນ້ອງ ໂຕທຳມະດາ 3-4 ພັນ ເບິ່ງແດ່ພີ່ນ້ອງ. 400,000 200,000 ກີບ ເຈົ້າຊິບໍ່ເອົາບໍ່? ໂອ້ ເອົາແລ້ວເນາະ. ເອົາໄດ໋ພີ່ນ້ອງເອີຍເນາະ. ຢູ່ແຕ່ວ່າເພິ່ນຊິເອົາໄປຂາຍຕໍ່ ຫຼືເພິ່ນຊິເອົາໄວ້ໃຊ້ເອງແຄ່ນັ້ນແຫຼະ ເພິ່ນນັ້ນນະ. ແມ່ນ ແຕ່ວ່ານ້ອງເຕີວ່າຊິໄປໄຖ່ຄືນເດ້ເພິ່ນວ່າ. ເຈົ້າຄິດວ່າມັນຊິຍັງຢູ່ບໍ່ຕູ້? ຖືວ່າແລ້ວ ຄັນຕິດຕາມນຳເຂົາເລື້ອຍໆເນາະ. ເຮົາກໍບໍ່ແນ່ໃຈນະ. ກໍບໍ່ໄດ້ຕິດຕາມຕິບໍ່? ແຕ່ວ່າຄືວັນທີ 15 ໄຖ່ເອົາ ເຂົາຕ້ອງຕິດຕໍ່ກັນຢູ່ແລ້ວ. ແມ່ນ ຫາກຂ້ອຍຮູ້ຂໍ້ມູນນັ້ນ ວ່າບໍ່ໄດ້ຢູ່ແລ້ວວ່າ. ບໍ່ຢູ່ຕິ? ໄອ້ນີ້ນະ ຕູ້ເຊື່ອມຕູ້ຫຍັງກໍວ່າບໍ່ຢູ່ແລ້ວວ່າ ຫັ້ນນະ. ແຕ່ກໍ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ວ່າຈະແວະໄປຫຼິ້ນນຳນ້ອງມະນາວກ່ອນອອກນາພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ພີ່ນ້ອງເອີຍ ຕູ້ຄຳຈະພາໄປຫຼິ້ນນຳຕູ້ສີລາດພີ່ນ້ອງເອີຍເນາະ. ເຫັນ FC ກໍທັກກັນເຂົ້າມາວ່າ ຄືບໍ່ເຫັນຕູ້ສີລົງຄລິບເນາະ ເປັນຈັ່ງໃດຕູ້ສີລາດ ຢູ່ໃສໄປທາງໃດດຽວນີ້ເນາະ. ດຽວຕູ້ຄຳຈະພາໄປຫຼິ້ນນຳ ຫຼືວ່າໄປຢ້ຽມໄປຢາມເພິ່ນເນາະ. ຕູ້ຄຳຂຶ້ນມາແຕ່ໄທກໍຍັງບໍ່ໄດ້ໄປຫຼິ້ນນຳເພິ່ນເລີຍ. ເພິ່ນກະຮູ້ຢູ່ບໍ່ວ່າຕູ້ຄຳມາເນາະ ເພິ່ນໄດ້ຕິດຕາມຄລິບຢູ່ບໍ່ ຫຼືວ່າໃດພີ່ນ້ອງເອີຍເນາະ. ກ່ອນຊິໄປເນາະພີ່ນ້ອງເນາະ ກ່ອນຊິໄປເຮົາກະແວະເວົ້າເລື່ອງລາວຂອງນ້ອງເຕີຈັກໜ້ອຍໜຶ່ງເນາະ FC ຫຼືວ່າທຸກຄົນທີ່ກຳລັງໃຫ້ຄວາມຄິດເຫັນເນາະ. ທີ່ຕູ້ຄຳໄດ້ລົງໄປຫັ້ນກະມີທາງ FC ຄອມເມັນວ່າ ເອົານາຍບ້ານໄປຂູ່ເລີຍ ເອົານາຍບ້ານໄປນັ້ນເລີຍເນາະພີ່ນ້ອງເນາະ. ບາງຄົນກໍວ່າ ເປັນຫຍັງເຮົາຕ້ອງຊື້ ຕ້ອງໄຖ່ຄືນ ເພາະວ່າເປັນຂອງເຮົາເອງ. ຄືເພິ່ນກໍຕ້ອງ ກໍຖືວ່າບໍ່ໄດ້ໄຖ່ຄືນດອກພີ່ນ້ອງເອີຍເນາະ ກໍຖືວ່າເອົາເງິນໄປຄືນເພິ່ນ ແລ້ວກໍເອົາຂອງເຮົາມາເນາະ ເພາະວ່ານ້ອງເຕີກໍເອົາເງິນເພິ່ນມາເດ້. ແຕ່ວ່າບັດນີ້ພີ່ນ້ອງ ແຕ່ວ່າບັດນີ້ ຂອງນັ້ນນະ ທີ່ນ້ອງເຕີເອົາໄປເນຍ ເອົາໄປໃຫ້ຜູ້ນັ້ນແລ້ວນະ ຜູ້ນັ້ນເອົາໄປຂາຍຕໍ່ ຫຼືເກັບເອົາໄວ້ໃຊ້ເອງ ອັນນີ້ແຫຼະຄືເຮົາຍັງບໍ່ຮູ້ເນາະພີ່ນ້ອງເນາະ. ຄືຄຸຍກັບອ້າຍເກດວານນີ້ເນາະ ອ້າຍເກດລາວກໍວ່າ ກໍຢາກໄດ້ຄືນນັ້ນແຫຼະ ກໍຈະໃຫ້ຕູ້ຄຳໄດ້ຕິດຕາມວ່າຊັ້ນເນາະ. ຕູ້ຄຳຕິດຕາມນີ້ກໍບໍ່ໄດ້ດອກພີ່ນ້ອງ ຕູ້ຄຳກໍບໍ່ໄດ້ຢູ່ຕະຫຼອດເນາະ. ແຕ່ວ່າຕູ້ຄຳພໍຮູ້ຫັ້ນນະພີ່ນ້ອງ ພໍຮູ້ຂຶ້ນມາແລ້ວສືບເບິ່ງຮູ້ວ່າ ຂອງທັງເບິດເນຍ ນ້ອງເຕີເປັນຄົນເອົາໄປແທ້ເນາະ. ນັບຕັ້ງແຕ່ກ້ອນແບັດທີ່ຢູ່ກົ້ນສະຫວ່ານໄຟຟ້ານະ. ແລະ ຕູ້ຄຳກໍມີຂໍ້ມູນທີ່ ການແຊັດບໍ ຫຼືວ່າຂໍ້ມູນທີ່ຜູ້ນັ້ນເລົ່າໃຫ້ຟັງເນາະ. ຕູ້ຄຳກໍບັນທຶກຄລິບໄວ້ຢູ່ພີ່ນ້ອງເອີຍເນາະ ແຕ່ຕູ້ຄຳກໍຈະບໍ່ພາເປີດເຜີຍ ເພາະວ່າບາງເທື່ອຢ້ານເພິ່ນບໍ່ອະນຸຍາດເນາະ. ແຕ່ວ່າຖ່າຍໄວ້ເປັນຫຼັກຖານຊື່ໆ ພີ່ນ້ອງເອີຍເນາະ. ເພິ່ນກໍເວົ້າລາຍລະອຽດໃຫ້ຟັງຫັ້ນແຫຼະ. ຄົນຜູ້ນີ້ນີ້ກໍຮູ້ຈັກກັບຕູ້ຄຳນີ້ແຫຼະເນາະ. ເພິ່ນກໍວ່າທາງນ້ອງເຕີເນຍມາຫາເພິ່ນ ເລື່ອງຈຳເລື່ອງຫຍັງນີ້ແຫຼະ ເພິ່ນກໍບໍ່ຮູ້ໄດ໋ໂຕນີ້. ແຕ່ວ່າເອົາເງິນມາໄປຊື້ໃຫ້ວ່າຊັ້ນເນາະ. ອັນນີ້ເພິ່ນວ່າເອົາວ່າຊັ້ນ ແຕ່ໂຕນີ້ຊິເປັນຄວາມຈິງຫຼືບໍ່ ຕູ້ຄຳບໍ່ຮູ້ນະ ເພາະວ່າຄົນມັນຫຼິ້ນຄືກັນ ມັນກະ ເວົ້າບໍ່ໄດ້ເດ້ເນາະ ພີ່ນ້ອງເອີຍ. ບາງເທື່ອ ໄປໆ ກູຮູ້ ກູຮູ້ ຂອງມຶງເອງບໍ່? ໄປ ດຽວກູພາໄປຈຳ ສູບນຳກັນໄດ໋. ອັນນີ້ຄືຄວາມຈິງ ຄົນທີ່ເຂົາສູບນຳກັນເນາະ. ແຕ່ພໍມາເວົ້າກັບຕູ້ຄຳ ເພິ່ນກໍຊິບິດເບືອນຈັກໜ້ອຍໜຶ່ງ ເພື່ອວ່າເອົາໃຫ້ຕົວເອງນີ້ດູດີເນາະ. ແຕ່ຕູ້ຄຳເຄີຍຜ່ານຈຸດນັ້ນມາແລ້ວ ຕົວະຕູ້ຄຳບໍ່ໄດ້ເນາະ ຕູ້ຄຳເບິ່ງອອກ ເພາະເຮົາເຄີຍຜ່ານມາ ເຮົາຮູ້ເບິດແຫຼະ ພີ່ນ້ອງເອີຍເນາະ ວ່າເລື່ອງລາວມັນຈະເປັນແນວໃດ ຊິເວົ້າໄປໃນທາງໃດ. ແຕ່ຕູ້ຄຳກໍບໍ່ຕັດເພິ່ນ ຕູ້ຄຳກໍພະຍາຍາມນິ່ງ ແລ້ວກໍເນາະໄປນຳ ແລ້ວກໍຖາມຂໍ້ມູນທີ່ແນ່ຈິງ ທີ່ເຮົາຕ້ອງການຮູ້ແຄ່ນັ້ນເອງເນາະ. ເລື່ອງອື່ນເຮົາບໍ່ກ້າວກ່າຍ ເພາະວ່າມັນເປັນສິດທິຂອງບຸກຄົນ ມີແຕ່ວ່າແລ້ວແຕ່ເພິ່ນ ເພິ່ນຄິດໄດ້ໃນຄຳທີ່ຕູ້ຄຳເວົ້າ ເພິ່ນກະເອົາໄປຄິດ ແລະ ເອົາໄປໃຊ້ເປັນປະໂຫຍດເນາະ. ຕູ້ຄຳເຊື່ອວ່າຢ່າງນັ້ນ ພີ່ນ້ອງເອີຍ. ຄົນເຮົານີ້ບໍ່ມີໃຜບອກໃຜໄດ້ ບໍ່ມີໃຜສອນໃຜໄດ້ ນອກຈາກໃຈເຮົາເອງເນາະ. ແຕ່ພໍ່ແມ່ແທ້ໆນີ້ບອກເຮົານີ້ ເຮົາຍັງບໍ່ຢາກຟັງເດ້ພີ່ນ້ອງ. ຕູ້ຄຳນີ້ ເມື່ອກ່ອນນີ້ຕູ້ຄຳກໍຍອມຮັບເດ້ວ່າບໍ່ຟັງເນາະ ຕູ້ຄຳກະເກເລເກນັງມາຄືກັນເນາະ. ແຕ່ເມື່ອເຖິງຈຸດໜຶ່ງແລ້ວ ໃຈເຮົານີ້ຊິຄິດໄດ້ເອງເນາະ ຈິດສຳນຶກຂອງເຮົາມັນຊິຂຶ້ນມາໄດ້ ໂອ້ ເຮັດຈັ່ງຊີ້ຕາມຍຸກຕາມສະໄໝ. ມັນບໍ່ມີໃຜດອກທີ່ບໍ່ເຄີຍຊົ່ວເນາະ ຊົ່ວມາກັນທັງເບິດທຸກຄົນ ພີ່ນ້ອງເອີຍເນາະ. ຖ້າວ່າມັນຄິດໄດ້ຕັ້ງແຕ່ອາຍຸ 14 15 ຈົນອາຍຸ 30 ກວ່າ 20 ປາຍ 20 ກວ່າ ເງິນໃນບັນຊີນີ້ກໍຄືຈະຫຼາຍແສນຫຼາຍລ້ານຢູ່ດອກ ພີ່ນ້ອງເອີຍເນາະ. ແຕ່ມັນຄິດບໍ່ໄດ້ ມັນຍັງບໍ່ຮູ້ ມັນຍັງບໍ່ຜ່ານວຸດທິພາວະ ມັນຍັງບໍ່ຜ່ານສັງຄົມມາຫຼາຍ ມີແຕ່ຢາກຮູ້ ຢາກເຫັນ ຢາກລອງ ມັນຊິໄປໃນທາງນັ້ນ ພີ່ນ້ອງເອີຍເນາະ. ແຕ່ວ່າຍຸກນີ້ສະໄໝນີ້ ໄວລຸ້ນສະໄໝນີ້ ຕູ້ຄຳບໍ່ຮູ້ດອກເນາະ ພີ່ນ້ອງເນາະ ວ່າເປັນຈັ່ງໃດ. ຄືວ່າລຸ້ນຕູ້ຄຳ ຍຸກຕູ້ຄຳນີ້ກໍຄືວ່າເລີ່ມແລ້ວລະ ເລີ່ມຊິເປັນໄວເຖົ້າ ໄວຊະລາ ໄວທອງຂຶ້ນໄປເລື້ອຍໆເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າດຽວຕູ້ຄຳໄດ້ຂໍ້ມູນຈັ່ງໃດ ດຽວຕູ້ຄຳຈະອັບເດດ ຫຼືວ່າໄປເວົ້າໄປບອກທາງຄອບຄົວເພິ່ນອີກເທື່ອໜຶ່ງເນາະ. ແຕ່ວ່າມື້ນີ້ພີ່ນ້ອງ ດຽວຕູ້ຄຳຈະພາ FC ເນາະ ຫຼືວ່າທຸກຄົນເນາະ ທີ່ຍັງຄິດຮອດຄິດເຖິງຕູ້ສີລາດ ທີມງານຂອງເຮົາເອງເນາະ ຫຼືວ່າຕູ້ສີເຄີຍມາຊ່ວຍເຫຼືອຕູ້ຄຳນີ້ແຫຼະ ດຽວຕູ້ຄຳຈະພາໄປຫຼິ້ນໄປນັ່ງຄຸຍນັ່ງລົມກັບເພິ່ນຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ກ່ອນໄປກະຂໍຂອບບຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ແລະ ທີ່ສຳຄັນ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳ ພີ່ນ້ອງ. ຂອບບຸນຂອບຄຸນຫຼາຍໆເດີເນາະ ພີ່ນ້ອງເອີຍເນາະ. ສ່ວນເລື່ອງຕູ້ຄຳກັບໄທເນີ້ຍ ກໍມີ FC ທັກເຂົ້າມາຢູ່ເນາະ ຕູ້ຄຳກັບມື້ອື່ນເດີພີ່ນ້ອງເດີ. ມື້ອື່ນນີ້ກັບແທ້ ຕອນແລກວ່າຊິກັບມື້ນີ້ ແຕ່ວ່າຍັງບໍ່ແລ້ວວຽກເນາະ ໜ້າຈະເປັນມື້ອື່ນ. ຖ້າວ່າແລ້ວວຽກມື້ນີ້ ກໍເປັນຕອນແລງມື້ນີ້ ພີ່ນ້ອງເອີຍເນາະ. ຖ້າວ່າບໍ່ແລ້ວກໍເປັນຕອນແລງມື້ອື່ນເນາະ ພີ່ນ້ອງ. ກັບໄປສູ່ງານສູ່ການຕໍ່ ເພາະວ່າມາບ້ານກະ ກ້າກໍຍັງບໍ່ໄດ້ຍາວ ຕູ້ຄຳກໍຫາກະຫວ່ານກ້າໄປເນາະ ກໍອັບເດດລົງຢູ່ໜ້ອຍໜຶ່ງ ລົງຊັອດ ພີ່ນ້ອງເອີຍ. ຝົນກໍຍັງບໍ່ທັນໄດ້ຕົກຄັກດອກເນາະ ໄປຕົກກໍຕົກເທື່ອດຽວ. ມາກໍບາງຄົນກໍຍັງບໍ່ໄດ້ກ້າໄດ້ບຸ້ງດອກ ຍັງບໍ່ມີໃຜໄດ້ດອກ ແຕ່ວ່າມີແຕ່ຫວ່ານຊື່ໆເນາະ ພີ່ນ້ອງເນາະ ຍັງບໍ່ມີກ້າຍາວ. ກໍເລີຍຊິລົງໄປກ່ອນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ກະປະມານນີ້ພີ່ນ້ອງເອີຍເນາະ ເປັນຈັ່ງໃດ ຕູ້ຄຳຈະພາໄປນັ່ງຫຼິ້ນນັ່ງຊົມກັບຕູ້ສີລາດປັນສຸກ ພີ່ນ້ອງເອີຍເນາະ ຫຼືຕູ້ສີລາດບ້ານໂຄກເຮົານັ້ນເອງ ປັດຈຸບັນ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ເອົາ ຕັດພາບມາ ຕູ້ຄຳຢູ່ໃສເດ້ນີ້ ພີ່ນ້ອງເອີຍເນາະ. ຢູ່ໜ້າຕູ້ສີ ພີ່ນ້ອງເອີຍເນາະ. ຮອດແລ້ວເດ້ ພີ່ນ້ອງເອີຍເນາະ. ຜູ້ ຈັກເພິ່ນຢືນເຮັດອີ່ຫຍັງເນາະ ອັນນັ້ນເນາະ. ສະບາຍດີຕູ້ສີ. ໂອ້ ເນາະ ເຖົ້າແກ່ຄຳ ເຮັດຫຍັງນີ້ຕູ້? ປ້າ ເຈົ້າມາມື້ນີ້ໄດ້ເຮືອນໃໝ່ແລ້ວອັນນີ້ເນາະ. ນີ້ແຫຼະ ພີ່ນ້ອງເອີຍເນາະ FC ຫຼາຍຄົນຖາມຫາວ່າຄືບໍ່ເຫັນຕູ້ສີຄອຍລົງຄລິບວ່າຊັ້ນ. ເປັນໃດຕູ້? ບໍ່ໄດ້ຖ່າຍຄລິບລົງດຽວນີ້ ບໍ່ໄດ້ຖ່າຍລົງບໍ່? ໝົກໝຸ່ນກັບ ປ້າ ງານ. ອັນນີ້ກໍງານນີ້ຄື ອັນນີ້ຄືເຮືອນຫໍເຈົ້າບໍ່ນີ້ ວ່າໄດ້ນີ້? ບໍ່ແລ້ວ ເຮືອນອີ່ຫຍັງຊະ? ເຮືອນເອື້ອຍ. ໂອ້ ໄປພີ່ນ້ອງເອີຍເນາະ ໄປຣີວິວເບິ່ງກ່ອນພີ່ນ້ອງ. ຕູ້ສີເພິ່ນກະມີວຽກເນາະ FC ກະຖາມຫາຢູ່ ຕູ້ຄຳ ຕູ້ສີທາງໃດຄືບໍ່ເຫັນລົງຄລິບວ່າຊັ້ນເນາະ ຕູ້ຄຳມາບ້ານຄືບໍ່ເຫັນວ່າຊັ້ນ ມາຊ່ວງຖືກໜ້າວຽກໜ້າງານກະບໍ່ໄດ້ ມາຫາກັນ ບໍ່ໄດ້ຫາກັນ ພີ່ນ້ອງເອີຍເນາະ ຕູ້ຄຳກະຫາກະແລ້ວວຽກ ພີ່ນ້ອງເອີຍ ເລັ່ງໃຫ້ມັນແລ້ວ ຍັງບໍ່ຫຼາຍ ໃຊ້ຍັງຂ້າງໃດນີ້ ໂອ້ ມຸງລົບມຸງເທີນນີ້ບໍ່ ລົບກັບໃສ່ທວນແລ້ວ ຜູ້ເນາະ ອັນນັ້ນຄືຫົວໜ້າໃຫຍ່ບໍ່ນັ້ນນະ ຫົວໜ້າໃຫຍ່ ອໍ ເທີ ມື້ນີ້ແລ້ວຕິ ມື້ນີ້ເນາະ ຈັ່ງວ່າເດີ ເອົາ ສະບາຍດີເດີທຸກຄົນເດີ ສະບາຍດີ ສະບາຍດີ ຍັງສອງສາມມື້ ສີ່ຫ້າມື້ ສີ່ຫ້າມື້ເນາະ ເອົາ ສະບາຍດີເນາະ ໃກ້ຊິແລ້ວແລ້ວ ບໍ່ເຫິງດອກ ສາມຄົນນີ້ບໍ່ນີ້ ສາມຄົນ ສາມຄົນ ໂອ້ ສາມຄົນ ຕົວແລກມື້ອື່ນ ມື້ອື່ນແລ້ວ ມື້ນີ້ຍັງບໍ່ແລ້ວດອກ ຍັງກໍ່ຮອບອີກ ຍັງກໍ່ຮອບທວນນີ້ເດ້ ໂອ້ ຊິກໍ່ອີກບໍ່ ຕ້ອງກໍ່ອີກແລ້ວ ໂອ້ ກໍ່ອີກເນາະ ຕົງນີ້ເນາະ ແມ່ນໆ ກໍ່ປິດ ເພິ່ນປົກຕິໃສ່ໄມ້ເຊື້ອລາເດ້ ໂອ້ ອັນນີ້ເຂົາເຈົ້າກໍ່ ເຈົ້າຊິໃຊ້ອັນນີ້ປິດ ໃສ່ບລັອກ ໃສ່ບລັອກ ບລັອກປິດເລີຍ ແມ່ນ ໂອ້ ເນາະ ພີ່ນ້ອງ ແລ້ວອີກສອງມື້ ນີ້ຫ້ອງໂຖງໄດ໋ນີ້ເນາະ ໂອ້ ກວ້າງເຕີບພີ່ນ້ອງ ອັນນີ້ຫ້ອງນອນພີ່ນ້ອງເອີຍເນາະ ສອງຫ້ອງພີ່ນ້ອງເອີຍ ກໍໄດ້ລໍເດ້ ສອງຫ້ອງພີ່ນ້ອງເອີຍເນາະ ນີ້ ປາໂຕ ຜູ້ໃດເຈົ້າຊິຈ້າງຂ້ອຍໄປເຮັດ ຂ້ອຍນະ ໂອ້ຍ ຍັງມີເງິນຕູ້ເອີຍ ຍັງບໍ່ມີເງິນອີກເລີຍ ແມ່ນ ໂອ້ ໄປໄທໄປເລີຍ ຈັກມັນຊິເກີດ ຈັກຊິເປັນຫຍັງແຫຼະ ຂ້ອຍນີ້ກໍໄດ້ ນີ້ຄືເຮືອນເອື້ອຍຕູ້ສີເນາະພີ່ນ້ອງເນາະ ຢູ່ບ້ານເຮົາກັນບໍ່ເຮັດແບບຊີ້ຢູ່ບໍ່ລອດເດ້ ໂອ້ຍ ກໍເຮັດແບບນີ້ແຫຼະເນາະ ເຮັດແບບນີ້ຊະ ງານນີ້ນີ້ນະ ຄືງານກໍ່ສ້າງພີ່ນ້ອງເນາະ ຄືຕູ້ສີນີ້ ໄອ້ມີແບບມີທີມງານນະເນາະຕູ້ເນາະ ແມ່ນໆ ຄືຖືວ່າຮັບງານເລີຍນະແມ່ນບໍ່? ຮັບງານ ໂອ້ ແມ່ນບໍ່ພີ່ນ້ອງ ເຫັນບໍ່? ໃຜສົນໃຈເນາະ ຢາກຕິດລອງສີມືຕູ້ສີ ທີມງານຕູ້ສີກະລອງໄດ້ພີ່ນ້ອງເອີຍເນາະ ທຸກຄັ້ງກໍວ່າ ໂອ້ຍ ໃຊ້ຕູ້ສີເຮັດໃຫ້ ຍັງບໍ່ໄດ້ເຮັດຈັກເທື່ອນະ ຕູ້ສີຈົນຖາມເນາະພີ່ນ້ອງເອີຍ ໃບບັກຂາມກໍກຳລັງອ່ອນເດ້ນີ້ພີ່ນ້ອງເອີຍ ຕົ້ມໄກ່ນີ້ຄັກເດ້ນີ້ຕູ້ສີ ໃບບັກຂາມອ່ອນຄັກຊ້ຳນະ ຂາມອ່ອນເຮັດຫຍັງ? ໂອ້ຍ ຕົ້ມໄກ່ແລ້ວ ຂາມອ່ອນຕົ້ມໄກ່ ເບິ່ງວ່າໃບຂາມອ່ອນ ມີບໍ່? ບໍ່ມີ. ໂອ້ ສະຫວັນ ອັນນີ້ບໍ່? ສະຫວັນໄຟຟ້ານະ ອັນນີ້ບໍ່? ນີ້ແຫຼະ ໂອ້ ໜ້າຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ ທີ່ນ້ອງຕືເອົາຂອງພີ່ອ້າຍໄປຂາຍເນາະພີ່ນ້ອງ ໂອ້ ຄັກເວີຍ ແບບສະຫວັນໄຟຟ້າເລີຍ ເອົາໄປຂາຍເທົ່າໃດ? ມັນມີ 400,000 ຊິໄດ້ຍິນແມ່ເພິ່ນເວົ້າ 400,000 ແມ່ນ ແມ່ກັບມາແວະນາ ບາງໃດຕອນນີ້? ວານນີ້ ເອົາ ເພິ່ນໄປບຸນນີ້ບໍ່? ໄອ້ນັ້ນເດ້ ຕູ້ສະຫວັນຄືວ່າ ເອີຍ ຕູ້ເຊື່ອມ ແລ້ວກະ ເຊື່ອມກັບຕູ້ ກັບສະຫວັນ ສະຫວັນ ແລ້ວກະອີ່ຫຍັງ ໂຮງເດືອນບໍ່ ເຂົາເອີ້ນນະ ນີ້ໂຮງເດືອນນີ້ເດ້ ໂອ້ ແບບນີ້ບໍ່ ໂຮງເດືອນນະ ນີ້ແຫຼະພີ່ນ້ອງ ໂຮງເດືອນ ໂອ້ ນີ້ ອັນນີ້ຄືເດືອນ ໂຮງເດືອນເດ້ພີ່ນ້ອງເອີຍ ນີ້ເນາະ ອັນນີ້ແຫຼະຄືອ້າຍເກດຊື້ມາ ໂອ້ ມັນກໍໃຫຍ່ເດ້ເນາະ ໂອ້ ແພງເດ້ນີ້ ແພງແຫຼະ ແພງເດ້ເນາະ ເຫັນບໍ່ພີ່ນ້ອງ 10 ໂລ ລຸ້ນ 10 ໂລ ນີ້ຄືກ້ອນແບັດມັນບໍ່ນີ້ນະ ບໍ່ ກ້ອນແບັດມັນນີ້ ໂອ້ ນີ້ເດ້ພີ່ນ້ອງ ນີ້ເນາະ ແຕ່ວ່າມີຂໍ້ມູນຈິງແທ້ເນາະ ທຸກຄຳກໍໄດ້ຂໍ້ມູນມາກໍມີ ແຕ່ນັບເປັນກ້ອນແບັດອັນນີ້ແຫຼະ ພີ່ນ້ອງເອີຍ ເອົາ ກິນເຂົ້າກິນນ້ຳແລ້ວ ຍັງຫັ້ນແຫຼະເນາະ ເອົາ ຍັງບໍ່ຊັ້ນ ຂ້ອຍຊິມາກິນຕົ້ມໄກ່ນະເຈົ້ານີ້ ເຈົ້າກິນແລ້ວບໍ່ເຈົ້ານະ? ຂົ້ວໄຂ່ ທອດໄຂ່ ໂອ້ ຂົ້ວໄຂ່ ທອດໄຂ່ ພີ່ນ້ອງເອີຍເນາະ ສະຫວັນ ອັນນີ້ນີ້ ວົງເດືອນນີ້ແພງເນາະຕູ້ເນາະ ແພງເດ້ຕົວນີ້ ຮອດບໍ່ 3000 ໂອ້ 7-8,000 ພຸ້ນ 7-8,000 ໂອ້ ອັນນີ້ຄືໂຕ 10 ໂລເດ້ນີ້ ໂອ້ ໂຕໜັກເດ້ ໂຕໜັກ ໂຕນັ້ນກໍປະມານ 3-4,000 ນີ້ແຫຼະ ນີ້ພີ່ນ້ອງ ໂຕທຳມະດາ 3-4,000 ເບິ່ງແດ່ພີ່ນ້ອງ 400,000 200,000 ກີບ ເຈົ້າຊິບໍ່ເອົາບໍ່? ໂອ້ ເອົາແລ້ວເນາະ ເອົາໄດ໋ພີ່ນ້ອງເອີຍເນາະ ຢູ່ແຕ່ວ່າເພິ່ນຊິເອົາໄປຂາຍຕໍ່ ຫຼືເພິ່ນຊິເອົາໄວ້ໃຊ້ເອງແຄ່ນັ້ນແຫຼະ ເພິ່ນນັ້ນນະ ແມ່ນ ແຕ່ວ່ານ້ອງເຕີວ່າຊິໄປໄຖ່ຄືນເດ້ ເພິ່ນວ່າ ເຈົ້າຄິດວ່າມັນຊິຍັງຢູ່ບໍ່ຕູ້? ຈັກວ່າແຫຼະ ຄັນຕິດຕາມນຳເຂົາເລື້ອຍໆເນາະ ເຮົາກໍບໍ່ແນ່ໃຈນະ ກໍບໍ່ໄດ້ຕິດຕາມຕິບໍ່ ຫາກແຕ່ວ່າຄືວັນທີ 15 ໄຖ່ເອົາ ເຂົາຕ້ອງຕິດຕໍ່ກັນຢູ່ແລ້ວ ແມ່ນ ຫາກຂ້ອຍຮູ້ຂໍ້ມູນນັ້ນ ວ່າບໍ່ໄດ້ຢູ່ແລ້ວວ່າ ບໍ່ຢູ່ຕິ ໄອ້ນີ້ນະ ຕູ້ເຊື່ອມຕູ້ຫຍັງກໍວ່າບໍ່ຢູ່ແລ້ວວ່າ ຫັ້ນນະ ແຕ່ກໍບໍ່ຮູ້ວ່າຊິຄວາມຈິງບໍ່ ຫຼືວ່າຕົວະເຮົາກໍບໍ່ຮູ້ນະ ຍັງບໍ່ໄດ້ໄຖຫຸດບໍ່ຕູ້? ຍັງເລີຍ. ກ້າຄືໄດ້ເບິດແລ້ວບໍ່? ຍັງ ກ້າ. ເອີ. ເຈົ້າຫວ່ານໄດ້ ໄດ້ເດ້. ໄດ້ແລ້ວຂ້ອຍນະ. ໂອ້ຍ ຫວ່ານແລ້ວຂ້ອຍນະ. ເຈົ້າເຮັດໄວ. ເອີ ເຮັດໃຫ້ມັນຕາຍແດດໄວແລ້ວ. ມາຫວ່ານໄວ້ແດ່ ນ້ຳເຕັມ ໄດ້ກ້າຄືດຳເລີຍເດ້ຕູ້ນະ. ນະ ຂ້ອຍນັ້ນເດ້. ເອີ. ເພາະວ່ານ້ຳເຕັມຮູເວີຢູ່ເດ້. ໃຫຍ່ ນ້ຳໜອງກໍເບິດເນາະ. ໄວເນາະເຮີ້ຍເນາະ ເພິ່ນຫາເງິນເນາະ. ເນາະ ເງິນເນາະ ເງິນສົ່ງມາເຮັດ ໄວເລີຍ. ເຈົ້າກໍຫາເງິນໄດ້ຫຼາຍ ສົ່ງເງິນມາເຮັດ. ຊ່ຳນີ້ເບິດເທົ່າໃດແລ້ວນີ້? ໂອ້ 300,000 ນີ້ໄດ້ນີ້ ສະເພາະຊື້ເຄື່ອງກັບອັນນີ້ 300,000 ປາຍເລີຍ. ອັນນີ້ນີ້ ນີ້ພີ່ນ້ອງ 300,000 ປາຍໄດ້ນີ້ ໄດ້ຊ່ຳນີ້ນີ້. ໄດ້ຄັກເລີຍ. ເອີ. ທັນໄດ້ແລ້ວຄັກ ເພື່ອເຮົາສາບ ເພື່ອເຮົາຫຍັງອີກເນາະ ກໍຖືວ່າຍັງດົນເຕີບຢູ່ພີ່ນ້ອງເອີຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ກະປະມານນີ້. ນີ້ກະຄືຢູ່ໜ້າຕູ້ສີເນາະ. ນີ້ແຫຼະຕູ້ສີ ບໍ່ໄດ້ຄ່ອຍອັບເດດ ແຕ່ວ່າຊ່ອງເຈົ້າຍັງຢູ່ຕິຕູ້ສີ? ຊ່ອງເຈົ້ານະ. ເອີ ເອີ ກະ FC ຫຼາຍຄົນກໍຖາມເນາະພີ່ນ້ອງ ຕູ້ສີຄືບໍ່ເຫັນອັບເດດລົງເນາະ ເພິ່ນວ່າ. ນີ້ແຫຼະທີ່ຕູ້ສີເພິ່ນບໍ່ໄດ້ຂໍອັບເດດລົງເນາະ ເພິ່ນຄາວຽກ. ໂຕນີ້ບໍ່ ກົງເປັນນີ້ບໍ່ ເຈົ້າຖ່າຍລົງນະ? ຮະ? ປາເທີ ໝາກໃຫຍ່ອີ່ຫຼີເນາະ ຕົ້ນໃຫຍ່ອີ່ຫຼີນີ້. ກິນແບບໃດນະ? ຕຳ ຕຳ. ນີ້ພີ່ນ້ອງ ເຂົາເອີ້ນໝາກຫຍັງກໍ? ໝາກເປັນເນາະ. ເອີ ໝາກບໍ່ເປັນເດ້ຊະ ໝາກບໍ່ເປັນຄືບໍ່ມີໝາກບໍ່? ບໍ່ມີໝາກ. ໝາກບໍ່ເປັນຄືບໍ່ມີໝາກເນາະພີ່ນ້ອງເນາະ. ເອົາ ພີ່ນ້ອງ ໂອເຄ ກໍປະມານນີ້ເນາະ. ຫຼາຍຄົນກະ ທຸກຄົນທີ່ຕິດຕາມຕູ້ຄຳ ຫຼືວ່າຕູ້ສີ ຫຼືຕູ້ສິດເນາະ ທີ່ຕາມຫາ ທຸກຄົນກະໄດ້ຮູ້ໄດ້ເຫັນນັ້ນແຫຼະເນາະ ວ່າວຽກງານການຈັ່ງໃດຢູ່ບ້ານເມືອງເຮົາກໍປະມານນີ້ແຫຼະ. ກັບຕູ້ຄຳລົງໄປພຸ້ນນີ້ກໍບໍ່ໄດ້ຄ່ອຍເຫັນແຫຼະບັດນີ້ ນອກຈາກຕູ້ສີເພິ່ນຊິຖ່າຍອັບເດດລົງເອງເນາະ. ເອົາ ເຮົາກໍຊິໄດ້ຂໍຕົວຈົບຄລິບເນາະ ກໍຄືຊິໄດ້ອຳລາພາຈາກໄປເນາະຕູ້ເນາະ. ອ່ະ ສະບາຍດີເດີ. ສະບາຍດີທຸກຄົນ. ເນາະ ກໍຂອບບຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ ພີ່ນ້ອງເອີຍເນາະ. ແລະ ທີ່ສຳຄັນບໍ່ກົດຂ້າມໂຄສະນາແຮງ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ໃຫ້ຕູ້ ໂຕນີ້ຄືໂຕນີ້ຈະຊິຕົ້ມນະ ເລືອກເອົາເລີຍບໍ່ນີ້ນະ? ປາ ຕູ້ສີສະປອດແຮງເລີຍພີ່ນ້ອງເອີຍ ເລືອກເອົາໂລດວ່າຊັ້ນ ຊິຕົ້ມໂຕໃດວ່າຊັ້ນ. ປາເທີເນາະ ຕູ້ຄຳກໍຊິໄປຫາຈູໄຟຖ້າແຫຼະຊັ້ນນະ. ໂອ້ ເອົາໄກ່ເພິ່ນເນາະ. ອ່ະ ໂອເຄ ພີ່ນ້ອງເອີຍ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.